ບັນຍາກາດພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າຄ່ອນຂ້າງດີພີ່ນ້ອງເອີຍ. ທາງນີ້ລົງໄປແມ່ນວ່າເຊກອງເດີພີ່ນ້ອງເດີ ລົງໄປເຊກອງນີ້ເດ້ ຂຶ້ນໄປເທິງນີ້ແມ່ນວ່າໄປທ່າແຕງເນາະພີ່ນ້ອງເນາະ. ຕອນນີ້ບ່າວໂກກໍຢູ່ຮ້ານຄ້າເລັກໆ ພີ່ນ້ອງເອີຍເນາະ ຫຼືວ່າປ້ຳ ປຕທ ປ້ຳສະໄໝຄາວແຕ່ກີ້ພຸ້ນແຫຼະ ແບບນີ້ແຫຼະ ຄາວແຕ່ກີ້ພີ່ນ້ອງເອີຍ ຕາມຊົນນະບົດເນາະພີ່ນ້ອງເນາະ. ນີ້ ແບບນີ້ແຕ່ກີ້ນີ້ ມັນຈະອິ້ວຂຶ້ນມາທັງໝົດຢູ່ 5 ລິດ ນີ້ ນີ້ເຫັນບໍ່? ໜ້າຈະເຫັນຢູ່ດອກ ນີ້ ກວດໜຶ່ງ 20 ພັນ ກວດ 10 ພັນ ອັນນີ້ກໍໜ້າຈະແມ່ນຢູ່ 20 ພັນຄືກັນເລີຍພີ່ນ້ອງເນາະ. ພີ້ ຢູ່ບ້ານໜອງນ້ອຍຄືເກົ່າ ຫຼືວ່າຢູ່ບ້ານໜອງໃໝ່ນັ້ນເອງນະພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍມາເປີດພາບຢູ່ທີ່ບ້ານໜອງນ້ອຍ ຫຼືວ່າບ້ານໜອງໃໝ່ນັ້ນເອງນະພີ່ນ້ອງເນາະ. ນີ້ ເພິ່ນກໍມີປ້ຳ ປຕທ ຖ້າວ່າເອື້ອຍຂາຍຢູ່ນີ້ ແມ່ນວ່ານ້ອງໄປຂາຍຢູ່ພຸ້ນພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ໜ້າຈະແມ່ນວ່າເພິ່ນຢູ່ເບິດສອງຄົນເພິ່ນພີ່ນ້ອງເອີຍເນາະ. ຮ້ານຄ້າເລັກໆ ພີ່ນ້ອງເອີຍ ໜ້າຮ້ານໜ້າເຮືອນ ຕິດກັບແຄມທາງນີ້ ເໝາະກັບການຂາຍເຄື່ອງ ຫຼືວ່າຮ້ານແປງລົດນັ້ນເອງພີ່ນ້ອງເອີຍເນາະ. ຕິດກັບທາງຢາງຈັ່ງຊີ້ເລີຍພີ່ນ້ອງເອີຍ ໃນບ້ານລະ ເຫັນບໍ່ ເຮືອນລາວນີ້ ທາງຊ່າງເພິ່ນກໍມາເຮັດມື້ນີ້ເນາະພີ່ນ້ອງເນາະ. ມາຊ່ອຍທາງຊ່າງເພິ່ນ ແຕ່ວ່າມື້ນີ້ບ່າວໂກກໍວ່າ ທຳອິດກໍໄດ້ນັດກັບບ່າວນົງເນາະພີ່ນ້ອງເນາະ. ແຕ່ວ່າບ່າວນົງລາວຍັງບໍ່ທັນມາ ກໍເລີຍສັ້ນມາກ່ອນເລີຍພີ່ນ້ອງນະ. ຂີ່ລົດມາຜູ້ດຽວເລີຍມື້ນີ້ພີ່ນ້ອງເອີຍ. ພຸ້ນແຫຼະ ບັດຈັກໜ້ອຍພຸ້ນແຫຼະ ທາງບ່າວນົງເພິ່ນຊິໄດ້ມາພີ່ນ້ອງເນາະ ເພາະວ່າເພິ່ນເຂົ້າໄປບ້ານໃໝ່ຂອງເພິ່ນໄປອັບເດດ ເພາະວ່າຊ່າງເພິ່ນກະເຮັດງານຄືກັນແຫຼະ ຢູ່ບ້ານເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ມື້ເຊົ້ານີ້ກະຕື່ນບໍ່ທັນພີ່ນ້ອງເອີຍເນາະ ຕື່ນບໍ່ທັນ ເພາະວ່າມື້ແມ່ພິມເພິ່ນຊິກັບບ້ານພີ່ນ້ອງ ຕື່ນບໍ່ທັນ ຄິດວ່າທາງເພິ່ນຊິເມືອປະມານ 7-8 ໂມງ ປະມານ 9 ໂມງ 10 ໂມງ ຄິດວ່າປານນັ້ນເພິ່ນຊິເມືອເນາະພີ່ນ້ອງເນາະ. ທີ່ແທ້ລະເພິ່ນເມືອແຕ່ເຊົ້າພີ່ນ້ອງ 7 ໂມງເຊົ້າ ເພິ່ນອອກເດີນທາງພີ່ນ້ອງເນາະ. ກໍເລີຍບໍ່ທັນພີ່ນ້ອງເນາະ ເພາະວ່າບ່າວໂກມື້ວານນີ້ເມືອບ້ານພີ່ນ້ອງເນາະ. ຖ້າວ່າບໍ່ໄດ້ເມືອບ້ານ ຖ້າວ່ານອນຢູ່ທ່າແຕງຫັ້ນ ໜ້າຈະທັນຢູ່ພີ່ນ້ອງເນາະ. ເພາະວ່າມື້ວານກໍກັບຈັ່ງນີ້ແລ້ວກໍເມືອບ້ານເລີຍພີ່ນ້ອງເອີຍເນາະ. ໂອ້ໂຊ ໂຄດໜາວ ໂຄດເຢັນເລີຍພີ່ນ້ອງເອີຍ ຢູ່ຫັ້ນ. ໂອ້ໂທ້ ຕອນເຊົ້າ 9 ອົງສາ 8 ອົງສາພຸ້ນພີ່ນ້ອງເອີຍ ຢູ່ປາກຊ່ອງ ຢູ່ບ້ານບ່າວໂກນັ້ນພີ່ນ້ອງເອີຍ. 8 ອົງສາຕອນເຊົ້າ ບັດກາງຄືນຫັ້ນນະ 11 ແລ້ວກໍ 10 ອົງສາພີ່ນ້ອງເອີຍເນາະ. ໂຄດໜາວໂຄດເຢັນເລີຍພີ່ນ້ອງເອີຍທາງນັ້ນ ແຕ່ວ່າບໍ່ມີລົມໄດ໋ຢູ່ຫັ້ນເດ້ ມີແຕ່ມັນເຢັນໆ ພີ່ນ້ອງເອີຍ ຢູ່ຫັ້ນ. ແຕ່ວ່າທາງດາກຈຶງຫັ້ນ ມີລົມ ທັງມີຝົນຝອຍແດ່ພີ່ນ້ອງເອີຍ. ທາງບ້ານບ່າວໂກກະມີແຕ່ວ່າໜາວເຢັນພີ່ນ້ອງເອີຍເນາະ. ພີ້ ໂອ້ໂທ້ ຢູ່ໝ່ອງເຮືອນໝ່ອງຊານເນາະ ຕິດກັບເຮືອນຊານ. ລຸກມາແລ້ວນີ້ ບໍ່ໄດ້ບໍ່ໃຊ່ ໄດ້ເຫັນຢູ່ບໍ່ນີ້ເນາະ ນີ້ ໄດ້ເຫັນຢູ່ບໍ່? ມາແລ້ວບໍ່ແຕ່ເຊົ້ານີ້? ມາແລ້ວ ມາແລ້ວ. ໂດຍ ອັບເດດແລ້ວບໍ່? ໂດຍ ລົງແລ້ວເດ້ ລົງແລ້ວ. ໂດຍ ປາມິກເດ້? ປາມິກກຳລັງໂຫຼດຄລິບ ຍັງໂຫຼດຄລິບໄດ້ມາ. ອໍ ກຳລັງໂຫຼດຄລິບ. ໂດຍ ກຳລັງຕັດ. ແຕ່ວ່າບ່າວນົງຍັງບໍ່ທັນໄດ້ມາ. ເບິ່ງເອົາອັນນີ້ ຮະ ໜ້າຈະມາຕິ ເພາະວ່າເມື່ອກີ້ຊິມານຳກັນແລ້ວ ແຕ່ວ່າລາວເຂົ້າໄປອັນນັ້ນ ເຂົ້າໄປເຮືອນໃໝ່ລາວຫັ້ນ. ເຮືອນຊ່າງເຫາະ? ແມ່ນ. ມື້ນີ້ຊື້ໄກ່ໃຫ້ນ້ອງນ້ອຍ ເພິ່ນເຮັດກິນໃຫ້ຊ່າງເນາະພີ່ນ້ອງເນາະ. ນີ້ຊື້ໄກ່ໂຕໜຶ່ງ. ໂອ້ຍ ໃສແຫຼະຜູ້ສາວ ຢູ່ໃສແຫຼະ? ໂທ້ ຊາຍຊື້ແດ່ ຫາແດ່ ໃຫ້ບ່າວຊາຍຈັບກ້ອງໃຫ້ພີ່ນ້ອງເອີຍ. ປາດໂທ້ ໃສແຫຼະເອື້ອຍເຈົ້າ? ນົມ ກຳລັງເຮັດຫຍັງນີ້? ໜຶ້ງເຂົ້າ. ໜຶ້ງເຂົ້າໜຶ້ງນ້ຳ ຕີນໃໝ່ດູ. ກຳລັງໜຶ້ງເຂົ້າ ຊິກິນເຂົ້າແລງມານີ້ແມ່ນບໍ່ ຫຼືວ່າເຂົ້າເພນ? ເຂົ້າແລງ. ອໍ ນີ້ກໍກາຍອັນນີ້ແຫຼະພີ່ນ້ອງເອີຍ ກາຍໂມງ. ຟືນບໍ່ມີບໍ່ ຟືນ? ບໍ່. ບໍ່ຫາຕັດໄມ້ ຕັດໄມ້ແຖວອັນນີ້ ໄປຫາພໍໄດ້ມັນໄດ້ກິນ. ໂອ້ ຫູອືເລີຍ. ກິນແລ້ວບໍ່ເຂົ້າເພນນີ້? ກິນແລ້ວ. ໄດ້ຫຍັງກິນ? ຕຳໝາກແຕງ. ຕຳໝາກແຕງ. ໂດຍ. ຂຶ້ນມາເທິງບໍ່? ອັດປະຕູນີ້ ມັນລົມມັນບໍ່ເຂົ້າໃສ່ອັນທີ່ຊົ່ວໂມງໜຶ່ງ ມັນລົມພັດ. ໄປຫາຟືນມາ. ອັນນີ້ນີ້ ດຽວເອົາໄກ່ມາໃຫ້. ຂອບໃຈ. ເຮັດກິນເປັນຢູ່ຕິ? ເປັນຢູ່. ພໍດີແຫຼະ ເຮັດກິນໃຫ້ຊ່າງກິນແລງ ພໍໄດ້ແລ້ວເຂົ້າກິນແລງ. ຊື້ໄກ່ພີ່ນ້ອງເອີຍ ໂຕໜຶ່ງຢູ່ຕະຫຼາດ. ໄປຫາຟືນໄປ ມັນບໍ່ສຸກເດ້ ເຂົ້າຈະຫັ້ນ. ນີ້ ຂໍຢູ່ຫັ້ນກໍໄດ້. ເພິ່ນໄປຂໍຜູ້ ໃສ່ ນີ້ກໍໄດ້. ປູນໄປຂໍກໍນັ້ນໆໆ ເຮັດຫຍັງຜູ້ສາວນ້ອຍ ຜູ້ສາວ? ໄປ ມານີ້ ໄປຂົນຟືນ ຂົນຟືນ. ເຂົາໃຊ້ຢູ່ບໍ່ຕອນນີ້? ເຂົາຊິເຮັດໄກ່ແຫຼະ. ນີ້ ນີ້ ແມ່ນບໍ່? ກັບເວລາມັນບໍ່ເຖິງຂາວ ເຮົາຕັດ ເຮົາໄດ້ຕໍ່ ເຮົາໄດ້ໃສ່ຫ້ອງ ເຮັດຟືນເນາະ ບໍ່ມີຟືນ. ຕັ້ງຢູ່ນີ້ບໍ່? ຮະ? ຕັ້ງຢູ່ນີ້ບໍ່? ນີ້ຕົວສັ້ນໆ ເປັນເອົາ ໂອ້ ຕົວບໍ່ໃຊ້ບໍ່ໄດ້ ຕົວແຕກ. ນີ້ແຫຼະພວກນີ້ນີ້ ນ້ອຍເກັບແລ້ວນີ້ ແບບນີ້ ນີ້ ແບບນີ້ເຂົາບໍ່ໄດ້ໃຊ້ດອກ ໃຊ້ຫຍັງບໍ່ໄດ້ດອກ ເບິ່ງ ມີຫຼາຍຢູ່ດອກ ໂຕຍາວມັນແມ່ນ ນີ້ ໂຕຂະພານີ້ ບຶດ ນີ້ ນີ້ ໄປ. ໄປ ໄປດັງໄຟເຮັດໜຶ້ງເຂົ້າ ພໍດີລະເຮັດກິນແຕ່ນີ້ເລີຍ ໃຫ້ຊ່າງເພິ່ນ. ອຸ້ຍ ຕົກລະຫັ້ນ ມັນຕົກແລ້ວ. ເຮີ້ຍ ມາ ເອົາ ຫາໃສ່ລົດ ບໍ່ສຸກເດ້ເຂົ້າເຈົ້າ. ຮະ ຮະ ຈະໃສ່ຫຼັງໄວ້. ນີ້ຫ້ອງໃສ່ຕົວນັ້ນ ພໍແຕ່ບໍ່ຖືກມືກໍພໍ. ໄດ້ຫຍັງກິນນີ້? ແກງເຫັດ ເຫັດນາງຟ້າ. ປຶດ ບໍ່ທຳມະດາເຮີ້ຍ ກິນແກງເຫັດນາງຟ້າພຸ້ນ. ກິນຊ່າງ. ເກັບສົບເດ້ ເຫັນຢູ່ບໍ່? ເຫັນເບິດຢູ່ບໍ່? ຄືບໍ່ອັດ ອັດບໍ່ປະຕູນັ້ນນະ? ບໍ່ໃສ່ ໃຜມາ? ຮະ? ແມ່ນບໍ່? ກຳລັງທັກຫາເມື່ອກີ້ນີ້ ມາແລ້ວ. ໂອ້ຍ ອັດບໍ່ຕູ້ ອັດເລີຍ ອັດເລີຍ ອັດໃຊ່ໄໝ? ອັນນັ້ນເອົາອອກ ໃຊ່ອັນນັ້ນ ຝາໝໍ້ ເອົາອັນນັ້ນກໍໄດ້ ຝາໝໍ້ໂຕມື້ວານເດ້ ໂຕນັ້ນແຫຼະ ບໍ່ ໂຕນ້ອຍ ນ້ອຍກວ່ານີ້ ວານນີ້ ມັນໃຫຍ່ ໂອ້ ມັນໃຫຍ່. ວ້າຍ ຕອນເຊົ້ານີ້ຊ່າງກິນເຂົ້າຢູ່ນີ້ບໍ່? ໂດຍ. ອໍ ຕອນເຊົ້າຕອນເພນ ຈັກຄາບລະກິນ ຊ່າງເຂົາ? ສາມ. ສາມ ເຊົ້າເພນແລງ. ໂອ້ຍ ເພາະວ່າເນາະ ຕອນເຊົ້າ ຕອນເພນ ຕອນແລງ ຊ່າງລະກິນຢູ່ນີ້ພີ່ນ້ອງເອີຍ. ແມ່ຈະໄປໃສມື້ນີ້? ບໍ່ ລາວໄປວຽກ ລາວໄປວຽກ ລາວໄປວຽກ. ໂດຍ. ໂອ້ຍ ໄປດີເດີ. ກຳລັງມາບໍ່? ກຳລັງຖ່າຍບໍ່? ເອີ ກຳລັງມາ. ມີແຕ່ວ່າເຮົາຊິລົງໄປລຸ່ມກັນເດີ ຈັກໜ້ອຍກັບມາຄາວດຽວ. ໂອເຄ ໂອເຄ ເດີ. ເອີ ໃສ່ບໍ່ຕູນ ຊິໄປລຸ່ມບໍ່? ແມ່ນ ລົງບ້ານແບງກ່ອນ. ໂອເຄ ໂອເຄ ຊັ້ນ. ຢູ່ນີ້ເລີຍເນາະ ນີ້ເນາະ ຢູ່ນີ້ເລີຍເນາະ ບໍ່ເມືອເຮືອນເມືອຊານເນາະ. ຢູ່ນີ້ເລີຍແຫຼະເຮີ້ຍ. ປ່ອຍຕິ. ມື້ໃດ? ຮະ? ມື້ໃດ? ບໍ່ຮູ້ ບໍ່ທັນຮູ້. ມື້ໃດຊິເມືອບ້ານ? ປ່ອຍຕິ ປ່ອຍຕິ. ປ່ອຍແລ້ວ ປ່ອຍຕິ. ປ່ອຍແລ້ວ. ເຈົ້າອັນປ່ອຍ. ເອີຍ ປ່ອຍແລ້ວ. ໂອເຄ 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 ສະບາຍດີເດີ. ສະບາຍດີ. ຊົງຊິໜາວເນາະ. ໜາວອີ່ຫຼີນີ້ ລຸບອີ່ຫຼີໃສ່ເສື້ອນີ້ມາ ແລ້ວກໍໝວກເຂົາເສຍ. ນີ້ຢູ່ລົດ. ແມ່ນບໍ່? ເອົາບໍ່? ເອີ ຈັກໜ້ອຍກ່ອນກໍໄດ້. ເອົາ ເຈົ້ານະໄປພຸ້ນມັນໜາວເດ້. ໂອ້ ໄດ້ຢູ່ ໄດ້ຢູ່ ດຽວໄປບໍ່ດົນດອກ ໄປພຸ້ນແລ້ວກໍຊິ ກັບມາເດີ. ໄປບ້ານແບງ. ເອົາ ຢູ່ເບາະລົດນະ ໝວກ. ໂອ້ຍ ມີແລ້ວນະໝວກນີ້. ເຮີ້ຍ ເອົາລະນະ. ມັນຮ້ອນ ທາງນີ້ມັນຮ້ອນ. ອ່ະ ແລ້ວປ່ຽນກ່ອນ ຈັກໜ້ອຍຈຶ່ງມາເອົາ. ເອົາ ເຈົ້າລືມເດ້ ອາລີລືມໄດ໋. ລືມອີ່ຫຍັງ? ມັນລືມເດ້. ບໍ່ ເຈົ້ານະເຮົາລືມ. ມີງົບຍັງມື້ວານ? ຮະ? ມີງົບຍັງ? ເອີເນາະ. ມື້ວານບໍ່? ເລີຍເນາະ. ມື້ວານ ນັ່ງຕິ. ເຈົ້າ ເຈົ້າ ອ້າຍ ມື້ວານນີ້ຊື້ໄມ້ ມື້ວານນີ້. ແລ້ວລະໄມ້ ໄມ້ 18. ອີຫຍັງທີ່ບໍ່ທັນໄດ້ ອີຫຍັງໃນນີ້ ອີຫຍັງທີ່ບໍ່ທັນມີ ຕາມທີ່ບໍ່ໂກ. ຈັກໄມ້ແປ້ນແອບຕິ. ໂອ້ ຝາ. ເອີ ຝາບໍ່? ແຕ່ວ່າເພິ່ນຫັ້ນບໍ່ຮູ້ເດ້ວ່າຊິເອົາໄມ້ສະຫຼະບໍ່ ຫຼືວ່າໄມ້ແປ້ນແອບ ແຕ່ໄດ້ຍິນເພິ່ນວ່າໄມ້ແປ້ນແອບ ເພິ່ນວ່າ. ແປ້ນ ໄມ້ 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 ເພິ່ນມັກແປ້ນແອບບໍ່? ບໍ່ມັກບໍ່ສະຫຼະ? ຈັກເດ ໂຕໃດກໍໄດ້ຊັ້ນນະ. ລາຄາສ່ຳກັນບໍ່? ລາຄາມັນລື່ນກັນໜ້ອຍໜຶ່ງ. ລື່ນເລີຍ ໄມ້ສະຫຼະແລະລື່ນລາຄາ. ເຮັດມັນງາມກໍງາມ ເນາະ. ມັນມີງົບ. ເອີ ບໍ່ມີກໍ ເຮືອນບໍ່ມີເດັກນ້ອຍກໍສະຫຼະກໍເໝາະຢູ່. ເອີ. ແຕ່ຖາມວ່າມັນທົນທານບໍ່ກັບອັນນີ້ກໍມັນຂຶ້ນກັບຄົນໃຊ້ເນາະ. ເອົາກັບ ເອົາຈັ່ງຊີ້ ເອົາກັບງົບໄປ ຂຶ້ນກັບງົບເຮົາ. ຖ້າວ່າເຮົາມີງົບກໍເອົາໂຕດີເລີຍ. ບໍ່ໂກນີ້ມີງົບເທົ່າໃດ? ຕອນນີ້ກໍເບິດແລ້ວ ເບິດແລ້ວ. ຊື້ເບິດເທົ່າໃດລະ? ເບິດ 2 ລ້ານມື້ວານນີ້ນີ້ ຊື້ໄມ້. ນຳເຮົານີ້ມີຢູ່ ເທົ່າໃດ? ພຸ້ນແຫຼະຫຼັງຄາ. ຄັນຊັ້ນມີແຕ່ບ່າວເຈັບກໍເອົາຫຼັງຄາ ທີ່ເຫຼືອກໍຄອຍອັບເດດນຳກັນນະ. ໂອ້ ພະຍານາກບໍ່ເຮີ້ຍ? ມາ ມາ ພະຍານາກ ພະຍານາກມັນດິນມາແຕ່ນ້ຳ. ດຽວເດີ ເດີ ໃຫ້ຜູ້ສາວທາໃຫ້ຕິ. ມາ ມານີ້ ມານີ້. ອ້າວ ຊິໄປທາຄະລຳ ໃຫ້ຜູ້ສາວທາ. ບໍ່ຄະລຳນະ ມານີ້. ມາຈັກໜ້ອຍ. ໂອເຄ ມີແຕ່ວ່າໄປແລ້ວເດີ. ຮະ? ໄປແລ້ວບໍ່? ຍັງຖ້າຢູ່ນີ້ກໍ ບໍ່ ຄັນຍັງບໍ່ທັນໄດ້ເມືອຈັກໜ້ອຍກໍປຶກສານຳກັນ. ຍັງແຫຼະ ຍັງບໍ່ທັນເມືອ. ເສື້ອລາບໍ່ ແລ້ວກໍສັງກະສີນະ ສົມມຸດວ່າ ເວົ້າບໍ່ໄດ້ ເສື້ອລາ ເຜື່ອວ່າດອກ. ເຜື່ອວ່ານະ ເຜື່ອວ່າມີ. ແຕ່ ມາອີກໜ້ອຍໜຶ່ງເຮີ້ຍ. ພະຍານາກນີ້ ພະຍານາກນີ້ຫຼາຍອີ່ຫຼີ ບ້ານຂ້ອຍ ບ້ານຂ້ອຍ ບ້ານຂ້ອຍພະຍານາກແຮງຫຼາຍ ແຮງມືດອາຈຶງຫັ້ນ ເດັກນ້ອຍ ໂອ້ຍ ມີແຕ່ພະຍານາກ. ຊິລົງບ້ານແບງພຸ້ນບໍ່? ໂດຍ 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 ຊິລົງບ້ານແບງ. ໂອເຄ ໂອເຄ. ມີງົບໜ້ອຍໜຶ່ງ. ຊັ້ນຊິຖ່າຍຢູ່ນີ້ແຫຼະ. ໄປແຈກໃຫ້ເພິ່ນ. ຊິຖ້າ ຖ່າຍຢູ່ນີ້ກໍໄດ້. ຖ້າ ຈັກໜ້ອຍກໍຊິເຮົາມາແຕ່ຫັ້ນກໍຊິໄດ້ມາອັບເດດຊ່ອຍຢູ່ນີ້. ເພາະວ່າເມື່ອກີ້ເຫັນເບົານ້ອງລາວເຂົ້າໄປບ້ານໃໝ່ແລ້ວ ຂ້ອຍຖ້າຢູ່ທ່າແຕງ ຢູ່ທ່າແຕງ ບັດນີ້ຫັ້ນ ຄືວ່າເຫັນລົດຢູ່ຫັ້ນ. ຢູ່ໃສ? ຢູ່ເຮືອນພໍ່ແມ່. ແມ່ນບໍ່? ເອົາ ບໍ່ຈະໄປທາງນັ້ນ. ບາງທີບໍ່ແມ່ນ ສີຟ້າ. ອໍ ລົດອັນນັ້ນ ລົດເບົາຊາຍພີ້. ແນວໃດເນາະ? ຄືບໍ່ວ່ານຳອ້າຍນີ້? ສະບາຍດີ. ໂອເຄ ໄປ ບໍ່ເຈັບເຮົາ. ໂອເຄ ໂອເຄ. ໂອເຄ ໄປກ່ອນເດ້. ໂອເຄ ແລ້ວຈຶ່ງມາ ຈະອັບເດດຖ້າຢູ່ນີ້ຊັ້ນນະ. ໂອ້ຍ ໜາວເຮີ້ຍ ຮ້ອນເຮີ້ຍ ຢູ່ໃນນີ້. ອັດປະຕູເຮີ້ຍ ນີ້ເບິ່ງຕິ ນີ້ ນີ້ ຂຶ້ນມານຳກັນເອົາ. ຖ່າຍເບົາ ໄປ. ໄປ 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 ໃຜຊິໄປລະ ໄປ ໄປ. ນີ້ເບິ່ງພີ່ນ້ອງເອີຍ ພີ້ໆ ຄັນວ່າບໍ່ອັດປະຕູນະ ລົມມັນຊິພັດໄປພຸ້ນເບິດພີ່ນ້ອງເອີຍ ເຫັນບໍ່? ຄັນບໍ່ອັດປະຕູມັນຊິເປັນຈັ່ງຊີ້ ຄັນວ່າອັດປະຕູຫັ້ນ ໄຟມັນຈະຂຶ້ນມາພໍດີເລີຍ. ບ່າວເຈັບກັບບ່າວຕູນ. ໂອ້ຍ ເບິ່ງ ເບິ່ງ ເບິ່ງປະຕູ ປະຕູລະໂຄດໂຫດເລີຍ. ພໍລະ ອັດໄດ້ແຕ່ສ່ຳນີ້ ສ່ຳນີ້ກໍເອົາສ່ຳນີ້ພີ່ນ້ອງເອີຍເນາະ. ປະຕູລະອັດຕະໂນມື ແມ່ນອັດຕະໂນມັດ. ລາວໜຶ້ງເຂົ້າຖ້າຊ່າງ. ມື້ນີ້ກໍຊື້ໄກ່ເດ້ ຊື້ໄກ່ພໍດີແຫຼະ. ຈັກລາວຊິເຮັດຫຍັງກິນນີ້ ຖ້າຖາມເບິ່ງອີກ. ພີ້ ເບິ່ງເຂົ້າພີ້ຊະ ເຂົ້າ ເຫັນຢູ່ບໍ່? ມັນມີຖ້ວຍນ້ອຍ ມື້ວານນີ້ນະ ໂຕຂ້ອຍ ອັນນັ້ນວານນີ້ ຝາໝໍ້ນ້ອຍຕອນນັ້ນເດ້. ອໍ ພີ້ ລາວມີດອກສອງອັນແລ້ວນີ້. ມື້ນັ້ນມີແຕ່ໂຕນີ້ດອກ. ມື້ນີ້ລາວຕໍ່ມາໃໝ່ນີ້. ໃສ່ເຂົ້າລາວເບິ່ງມື ໂອ້ ເມີນເລີຍ. ນີ້ເບິ່ງບ່ອນນອນລາວພີ່ນ້ອງເອີຍ ນີ້ ນີ້ ປາດໂທ້ ພຸ້ນເບື້ອງພຸ້ນຫັ້ນແມ່ນວ່າພໍ່ແມ່ນອນພີ່ນ້ອງເອີຍ. ເບື້ອງນີ້ແມ່ນວ່າທາງລູກສາວ ນີ້ເຂົ້າພີ່ນ້ອງເອີຍ ນີ້ ນີ້ເຂົ້າຕອນນັ້ນແຫຼະ ມື້ນັ້ນແຫຼະນີ້ ນີ້ລູກສາວເພິ່ນ ທີ່ເຫຼືອກໍເພິ່ນໃສ່ຢູ່ນີ້ແຫຼະເນາະ. ໂອ້ ເຄິ່ງເລີຍເດ້ເຮີ້ຍ. ໂອ້ໂທ້ ຊື້ມື້ນັ້ນກັບບ່າວຕຽງ ເຄິ່ງນະບໍ່ ແມ່ນບໍ່? ກໍແມ່ນ ແມ່ນແຫຼະພີ່ນ້ອງ ເພາະວ່າມີຊ່າງນີ້ເດ້ ມາກິນນຳເດ້ ມີຊ່າງ ແລ້ວກະທາງຄອບຄົວເພິ່ນແດ່. ໄປເບິ່ງນ້ອງເພິ່ນໜຶ່ງ ອັນລ້າງຖ້ວຍພຸ້ນ. ດຽວຄ່ອຍມາເບິ່ງກໍໄດ້. ນ້ອງໃໝ່ ພີ້ ໂອ້ໂທ້ ນ້ຳໃນນ້ຳປະປາແລ້ວເນາະ. ໂດຍ. ສະບາຍເນາະ ນ້ຳປະປາ. ໂອ້ ໝາຢ່າງຫຼາຍນີ້ເນາະ ລູກໝາຕົວນີ້ເນາະ. ໃສ່ແພັບບໍ່ ຫຼືໃສ່ໄຫຼ? ໂຕຂ້ອຍຊື້ມື້ນະຮະ. ໂດຍ. ຍັງຫຼາຍບໍ່? ຕຽວ. ມາແຕ່ມື້ທຳອິດພີ່ນ້ອງ ມາເພິ່ນເຫົ່າແທ້ເຮົາວ່າ. ບັດນີ້ເຊົາ ດຽວນີ້ເຊົາເຫົ່າແລ້ວ. ເຂົາຈອງໝົດແລ້ວເນາະ. ຍັງບໍ່? ອັນນີ້ດຸຢູ່ດອກໝານີ້ ເຫົ່າດຸນະ. ທາງຊ່າງເພິ່ນກໍຍັງເຮັດເຮືອນຢູ່. ຍັງຕີຕັດຫຼັງຄາຢູ່ນີ້. ປູກອີ່ຫຍັງນີ້ບໍ່? ເບ້ຍອີ່ຫຍັງ? ຜັກກາດ. ອໍ ເບ້ຍຜັກກາດ. ມີຕົ້ນທຸລຽນນຳ ຄັກຢູ່ ຕົ້ນທຸລຽນພີ່ນ້ອງ. ປູກກາງເລີຍ. ອັນນັ້ນດິນພວກນ້ອງນີ້ຮອດລອບຮົ້ວນີ້ບໍ່? ຮອດໃສດິນ? ກົກຈຳປາ. ໂອ້ ຮອດກົກອັນນັ້ນ ໄປເທິງຫັ້ນ. ກົກກ້ວຍກໍຍັງເປັນຂອງນ້ອງພີ່ນ້ອງເອີຍ ນີ້ໆ ຮອດແລ້ວລອບຮົ້ວນັ້ນແຫຼະ ນັ້ນໆ ຮອດລອບຮົ້ວແລ້ວກໍຂຶ້ນເທິງມາເລີຍ. ສວນກະໄຄແນ່ ມີສວນຜັກເປັນຂອງຕົນເອງພີ່ນ້ອງເອີຍເນາະ. ຜັກຫອມຈີນ ຜັກນອກ ນີ້ຜັກນອກນີ້ ແລ້ວຜັກອີ່ຄູ ເລ່ນ ຕົວໃດ? ຜັກນອກນີ້ ບໍ່ແມ່ນ ຜັກອີ່ຄູ. ແມ່ນ ບໍ່ມີບໍ່? ບໍ່ມີເດ້. ບໍ່ມີເລີຍ. ເອີ ແລ້ວຕົວແມ່ໆ ເພິ່ນວ່າຍັງວ່າຜັກ ຍັງວ່າຜັກອີ່ຄູບໍ່? ເອີ ຜັກ ເຂົາບໍ່ມີ ບໍ່ມີ ບໍ່ເຄີຍເຫັນ ແຕ່ຜັກສະຫຼັດ ໝາກເຂືອ ໝາກຫຍັງ ໂອ້ ໝາກແຕງ ໝາກແຕງນະລະປູກ. ປູກຂ່າ ນີ້ກະກຳລັງ 2 ໂມງພີ່ນ້ອງເອີຍ ທາງຊ່າງເພິ່ນຍັງອັນນີ້ຢູ່ ຍັງເຮັດຢູ່ ເພາະມື້ນີ້ເພິ່ນໜ້າຈະແມ່ນຕັດຫຼັງຄານີ້ແຫຼະ. ຕັດຫຼັງຄາແລ້ວກະມຸ້ງ ມຸ້ງນີ້ຍັງບໍ່ທັນຮູ້ ເພາະວ່າສັງກະສີນີ້ ນຳຜູ້ໃຫຍ່ທາງບ່າວເຈັບເພິ່ນພີ່ນ້ອງເນາະ ໄດ້ຍິນເພິ່ນວ່າ ເມື່ອກີ້ເພິ່ນມາແລ້ວກະເພິ່ນຍັງໄປ ສັງ ໄປບ້ານແບງ ໄປບ້ານແບງແລ້ວກັບມາແຕ່ບ້ານແບງແລ້ວຈຶ່ງມາຢູ່ນີ້ພີ່ນ້ອງ ແລ້ວກະຊິປຶກສາກັນເນາະພີ່ນ້ອງເນາະ. ຕົວໃດແດ່ຍັງ ຕົວໃດແດ່ມີແລ້ວ ກໍຊິປຶກສາ ຊິແຈ້ງ FC ເລີຍພີ່ນ້ອງເນາະ. ໃຊ່ໄມ້ສີ່ແປດ ເອົາໄປໃສ່ແຫຼະ ຂຶ້ນເທິງມາ ຄົບເບິດແຫຼະ ຮຽບຮ້ອຍເນາະ. ອໍ ບ່າວມິກເພິ່ນຍັງໂຫຼດຄລິບບໍ່? ຢູ່ຫັ້ນດັງເລີຍເນາະ ຢູ່ຫັ້ນເນາະ. ໄປຂຶ້ນໄປເທິງ ໄປຫາລາວ ຮະ ຈຸດກະຕໍ່ ອໍ ເອີ. ກົກໝາກຂາມ ໂອ້ ລົກແລ້ວເນາະ ມັນມື້ນີ້ເນາະ ເຫັນບໍ່? ຈັກລົກມື້ໃດ. ສວນມັນ ສວນມັນຕົ້ນ ມັນສຳປະຫຼັງ ຍັງເຫຼືອແຕ່ກົກດຽວນີ້ ນີ້ ນີ້ ນີ້ເປັນຫວັດເປັນໄອນີ້ ເອົາຫົວສິງໄຄເຄື່ອງນີ້ມາອົບຕົ້ມ ຫົ່ມ ໂອ້ ຄັກສຸດ ເຊົາເລີຍ. ນີ້ແຫຼະພີ່ນ້ອງ ນີ້ໆໆ ທາງເຂົ້າບ້ານກັນດອນນີ້ ທີ່ບ່າວໂກເຄີຍເຂົ້າໄປຖ່າຍໃນປີນັ້ນນະພີ່ນ້ອງເນາະ. ຕັ້ງແຕ່ບຸນບ້ານເຂົາບໍ່ໄດ້ເຂົ້າໄປເລີຍເດ້ ບໍ່ໄດ້ເຂົ້າໄປຢ້ຽມໄປຢາມເລີຍທາງນັ້ນ. ດົນແລ້ວເຮີ້ຍ ບໍ່ໄດ້ເຂົ້າໄປ. ພີ້ ໄປຂຶ້ນເທິງໄປ ໄປຫາຜູ້ສາວກ່ອນ ສາວນ້ອຍສະໄໝ. ຊິໄດ້ກິນບໍ່ເດ້ເຂົ້າພວກເຈົ້ານີ້? ລົມພັດເລີຍຢູ່. ເຮັດຫຍັງຫັ້ນ? ຮະ? ຕຳແຕງ. ເຫັນບໍ່? ຕຳໝາກແຕງ ຕຳໝາກແຕງ ຕຳບັກຫຸ່ງເນາະ. ບັງລົມ ໃຫ້ບ່າວຊາຍບັງລົມ. ຫາອັນນັ້ນຕິ ຝາໝໍ້ໂຕຂ້ອຍອັດມື້ວານນະ. ໂຕນັ້ນບໍ່? ໂຕນັ້ນເປະເລີຍ ໂຕນັ້ນແຫຼະ. ນັ້ນ ໂຕນັ້ນແຫຼະນະ. ມີຈັກຝາຊັ້ນນະ? ນ້ອງ ບໍ່ໄດ້ໄປຂາຍນ້ຳມັນບໍ່ມື້ນີ້? ມື້ໃດໄປ? ມື້ອື່ນ? ຮະ? ໄປຮັບຈ້າງໃສບັດນີ້? ຂົນມັນ. ລົກແລ້ວບໍ່ມັນຈ້ະ? ໃຊ່ວ່າຕອນນັ້ນມີສວນມັນຢູ່. ຮະ? ລົກແລ້ວບໍ່ ຫຼືຍັງ? ຍັງ. ມື້ໃດລົກ? ບໍ່ແມ່ນແມ່ຈະໄປລົກມັນບໍ່ມື້ນີ້? ລາວໄປໃສຊັ້ນນະ? ໄປຮັບຈ້າງ. ໂດຍ. ອໍ ຮັບຈ້າງຫຍັງ? ຂົນມັນ. ເປັນວັນບໍ່? ວັນເທົ່າໃດ? ວັນເທົ່າໃດ? ວັນລະແສນ. ໂດຍ. ວັນລະເທົ່າໃດວະ? 120 ບາດ. ວັນລະ 120 ບາດ. ຊິຕຳໝາກແຕງບໍ່? ອັນນັ້ນເພິ່ນໄດ້ຊື້ມາ ອັນນັ້ນນະ ໝໍ້ແຫກ. ອໍ ມັນເປັນພວກຈອກພວກນ້ຳຫັ້ນບໍ່? ອັດເລີຍ. ຄັນບໍ່ອັດ ອັນນັ້ນມັນຊິບໍ່ ອັນນັ້ນ ມັນຊິບໍ່ ໄຟມັນຊິພັດໄປເບື້ອງໜຶ່ງອີກ ໄຟອັນນີ້ເດ້. ຊ່າງເພິ່ນກໍກິນເຂົ້າສາມຄາບ ພີ່ນ້ອງເອີຍ ຢູ່ນີ້ ເຂົ້າແລງ ເຂົ້າເຊົ້າ ເຂົ້າທ່ຽງ ແມ່ນເບິດ ເພິ່ນກິນສາມຄາບ. ຊິຕຳໝາກແຕງ. ບັດນີ້ຢຸດໄປເລີຍບໍ່ ທາງນັ້ນ ໄປຂາຍນ້ຳມັນ ຢຸດເລີຍບໍ່? ເຊົາເລີຍ. ຢຸດຂາຍນ້ຳມັນ ພີ່ນ້ອງ ມາຂາຍຢູ່ເຮືອນບັດນີ້ນີ້ ຊິຂາຍຢູ່ເຮືອນເອງບັດນີ້ນີ້. ຂາຍນ້ຳມັນ ປຕທ. ເປີດປ້ຳເອງແລ້ວບາດນີ້. ຊິເຮັດຫຍັງໄກ່ຫັ້ນບໍ່? ຫັ້ນນະ ເຮັດຫຍັງ ເຮັດຈັ່ງໃດໄກ່ຫັ້ນ ໃຫ້ຊ່າງຕົ້ມບໍ່ ຫຼືຊື້ຊົ່ວ ຫຼືຫຍັງ? ມັນຈະຕົ້ມແຫຼະເນາະ. ຮະ? ຊົ່ວເອົາ. ແລ້ວໜຶ້ງເຂົ້າແລ້ວກໍເຮັດເລີຍເດີ. ເຮັດຖ້າຊ່າງ ຖ້າຊິກິນເຂົ້າມາແລງເດ້ ເຜື່ອໄວ້ ດຽວນີ້ກໍ 2 ໂມງລະ 3 ໂມງ 4 ໂມງ 5 ໂມງ 5 ໂມງແລ້ວເນາະ ເຂົາເລີກເນາະ. ຈັກໂມງຊ່າງເລີກ? ບໍ່ ມາ 3 ໂມງກໍໄດ້ເຮັດຊັ້ນນະ ເພື່ອໃຫ້ເຂົາກິນເຂົ້າອີກເດ້ ເພື່ອເມືອອີກ. ຊ່າງນີ້ຢູ່ຈົນລ້າເບິດບໍ່? ຮະ? ອໍ ມາແປງລົດບໍ່? ຢ້ານກໍມາແປງລົດອີກຄືມື້ນັ້ນເນາະ. ກໍປະມານນັ້ນພີ່ນ້ອງເອີຍເນາະ. ອັນນີ້ກໍມາຫາທາງຄອບຄົວສາວນ້ອຍກັບສາວໃໝ່ເພິ່ນ ມາອັບເດດຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ແລ້ວກໍທີມງານກໍໄດ້ມາຈັກໜ້ອຍນີ້ແຫຼະ. ບ່າວເຈັບບ່າວຕູນເພິ່ນກໍຍັງໄປບ້ານແບງ ໄປຫາສາວຫຍັງແຫຼະ ລືມຊື່ແລ້ວ ບໍ່ເຄີຍໄປຖ່າຍ ບໍ່ເຄີຍໄປຈັກເທື່ອທາງນັ້ນ. ບ່າວຊາຍໄປແລ້ວບໍ່? ສາວລອຍ ສາວລອຍ ນ້ອງລອຍ ນ້ອງລອຍ. ຕົວແມ່ຮ້າງຫັ້ນບໍ່? ມີນຳຜູ້ໜຶ່ງນະ ຂ້ອຍເຫັນນະ. ຜູ້ຍິງໃຫຍ່ຫັ້ນນະ ແຕ່ວ່າເອົານົງລະທາຍຫັ້ນນະ. ຜູ້ເຖົ້າໆນີ້ບໍ່? ບໍ່ໄດ້ເຖົ້າ ບໍ່ໄດ້ເຖົ້າ. ຂ້ອຍໄປ ມັນໄປບ້ານແບງມີແຕ່ນ້ອງລອຍ ແລ້ວກະນ້ອງອັນໜຶ່ງອີກ. ໜ້າຈະແມ່ນອັນນັ້ນແຫຼະ. ບ່າວເຈັບ. ບັດນີ້ໃຫ້ບ່າວຊາຍອັບເດດຕໍ່ພີ່ນ້ອງເນາະ. ທາງບ່າວໂກກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ຄລິບນີ້ກໍບ່າວໂກຂໍຕົວລາໄປກ່ອນເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນອີກຄລິບໜ້າເນາະ. ແລ້ວກໍທາງຊ່ອງບ່າວຊາຍພີ່ນ້ອງເນາະ. ຄລິບນີ້ບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ບາຍບາຍ.